ມາເດີ ມາເດີພີ່ນ້ອງ ມາເຮັດວຽກເຮັດງານນຳກັນເດີ ຢູ່ກຸງເທບກຸງໄທ ຢູ່ເມືອງໄທພີ້ເນາະ. ແນວໃດມັນຊິໄດ້ ແນວໃດມັນຊິດັບ ແນວໃດມັນຊິດີ ທຸກຄົນເອີຍ. ມາຊ່ອຍກັນສ້າງ ຊ່ອຍກັນຫານຳກັນພີ້ແຫຼະ. ເມືອບ້ານກໍອາຍເຂົາທຸກຄົນເນາະ. ເຮົາອາຍຸປານນີ້ແຫຼະ ບໍ່ມີຫຍັງ ບໍ່ທັນມີອີ່ຫຍັງເນາະ. ຄັນວ່າເຮົາມາເຮັດວຽກເຮັດງານຢູ່ໄທ ກໍຍັງວ່າພໍໄດ້ຈັບຈ່າຍໃຊ້ສອຍເນາະ. ຄິດຮອດອະດີດເນາະ ຕອນຍ້າຍງານອອກມາຈາກງານໂຮງງານ ແລ້ວມາເຮັດງານປະປານີ້ ໂອ້ ໝູ່ເພື່ອນແຫຼະ ເພິ່ນແນະນຳແບບວ່າມາຢູ່ນຳອ້າຍເພິ່ນເນາະ. ອ້າຍເພິ່ນເປັນຄົນລາວ ແຕ່ວ່າລາວໄດ້ເມຍຄົນໄທ ລູກພີ່ເກົ່າຫັ້ນແຫຼະທຸກຄົນ ທີ່ຂ້ອຍເຄີຍເວົ້າຫຼາຍໆຄລິບຫັ້ນແຫຼະ. ລາວກໍດີເດ້ທຸກຄົນເອີຍ ເຮັດວຽກເຮັດງານກັນເນາະ. ລາວກໍບອກນັ້ນບອກນີ້ ແຕ່ຂ້ອຍຍັງບໍ່ທັນເປັນດອກທຸກຄົນ ມາຍັງອີໂໜອີເໜຢູ່ຕອນນັ້ນເນາະ ບໍ່ຮູ້ຈັກອີ່ຫຍັງຊ້ຳ. ໄປເຮັດວຽກເຮັດງານນີ້ກໍຢ້ານຂະໜາດທຸກຄົນເອີຍ ຢ້ານແນວດຽວເນາະ ຢ້ານຕຳຫຼວດ. ຄັນວ່າໃສ່ງອກໃສ່ງານແບບວ່າມັນຢູ່ໄກແດ່ ຄືຂ້ອຍເວົ້າແຕ່ກີ້ແຫຼະ ຂ້ອຍມາເຮັດວຽກເຮັດງານກໍບໍ່ໄດ້ມີອີ່ຫຍັງເດ້ທຸກຄົນ ມາແບບເຖື່ອນໆເນາະ ບໍ່ມີອີ່ຫຍັງເລີຍ. ຄັນຖືກກໍຄືວ່າ ຖ້າເຂົາກັກໂຕຍາມໃດກໍຄືວ່າໜັກຍາມນັ້ນເນາະ. ໄປຕາອີ່ຕົນລາວຢູ່ ອ້າຍເພິ່ນກໍເນາະ ລູກພີ່ເກົ່າຫັ້ນກໍຖືກກັບລາວສອງສາມເທື່ອພຸ້ນແຫຼະທຸກຄົນ. ໝົດຫຼາຍເດີທຸກຄົນເອີຍ ໂອ້ຍ ໝົດຫຼາຍຂະໜາດເນາະ. ແຕ່ຈັກຊິເຮັດຈັ່ງໃດແຫຼະເນາະ ວຽກງານກໍຢາກເຮັດ ວຽກງານກໍຢາກໄດ້ ຂ້ອຍກໍຢາກໄດ້ເງິນເນາະ ລາວກໍຢາກໄດ້ເງິນຄືກັນເນາະ. ຕ່າງຄົນຕ່າງຢາກໄດ້ເງິນທຸກຄົນເອີຍ ໂອ້ ໜັກເນາະ.